ສະບາຍດີ ສະບາຍດີ ພວກນ້ອງນັກສຶກສາປະລິນຍາຕີ ຫ້ອງ BB117 ຈາກສະຖາບັນທະນາຄານ. ມື້ນີ້ພວກນ້ອງໄດ້ຖືກມອບໝາຍໃຫ້ສະຫຼຸບບົດຮຽນບົດທີ 3 ເຊິ່ງຫົວຂໍ້ໃນບົດທີ 3 ນັ້ນກໍຄື ການວາງແຜນການກວດສອບບັນຊີ ເຊິ່ງເປັນຈັ່ງໃດນັ້ນ ມາຕິດຕາມກັນເລີຍ. ຈະຢູ່ບັກກິບ. ການວາງແຜນ ແລະ ຂະບວນການກວດສອບ. ຂະບວນການກວດສອບບັນຊີແມ່ນຂະບວນການຈັດຕັ້ງປະຕິບັດໃນການລວບລວມຫຼັກຖານ ແລະ ປະເມີນຜົນອີງໃສ່ວັດຖຸປະສົງຕ່າງໆຂອງການກວດສອບບັນຊີ ເຊັ່ນ ມີຄວາມຈິງ, ຄວາມຄົບຖ້ວນ, ສິດ ແລະ ພັນທະ, ການຕີມູນຄ່າ ແລະ ການຈັດສັນລາຍງານ ແລະ ເຜີຍແຜ່ອື່ນໆ ເພື່ອເຮັດໃຫ້ຜູ້ກວດສອບສາມາດສະຫຼຸບຜົນ ແລະ ສາມາດສ້າງບົດລາຍງານການກວດສອບໄດ້ຢ່າງຖືກຕ້ອງທີ່ສຸດກັບຄວາມເປັນຈິງ. ຕໍ່ມາ ຂະບວນການກວດສອບບັນຊີຈະແບ່ງອອກເປັນສີ່ຂັ້ນຕອນເນາະ ຄື ຂັ້ນຕອນທີໜຶ່ງ ການວາງແຜນ ແລະ ການອອກແບບແນວທາງການກວດສອບ, ສອງ ດຳເນີນການກວດສອບ, ການຄວບຄຸມ ແລະ ທົດສອບ, ດຳເນີນການກວດສອບ, ການຄວບຄຸມ ແລະ ທົດສອບສາລະສຳຄັນຂອງລາຍການເຄື່ອນໄຫວ, ສາມ ປະຕິບັດລະບຽບວິທີການສົມທຽບ ແລະ ທົດສອບລາຍລະອຽດຂອງຍອດເຫຼືອບັນຊີ, ສີ່ ສຳເລັດການທົດສອບ ແລະ ອອກບົດລາຍງານການກວດສອບ. ຂັ້ນຕອນທີໜຶ່ງ ການວາງແຜນ ແລະ ການອອກແບບແນວທາງການກວດສອບ ແມ່ນນອກຈາກໃນຂັ້ນຕອນທຳອິດຂອງຂະບວນການກວດສອບ ເພື່ອສາມາດເຕົ້າໂຮມຫຼັກຖານໃຫ້ພຽງພໍ. ຜູ້ກວດສອບຕ້ອງຄຳນຶງເຖິງສອງບັນຫາຄື ໜຶ່ງ ເຕົ້າໂຮມຫຼັກຖານທີ່ໜ້າເຊື່ອຖືພຽງພໍ, ສອງ ເຮັດໃຫ້ຕົ້ນທຶນໃນການລວບລວມຫຼັກຖານຢູ່ໃນລະດັບຕ່ຳທີ່ສຸດ. ຈະມາຕໍ່ຂັ້ນຕອນທີສອງ ດຳເນີນການທົດສອບຄອບຄຸມ ແລະ ສາລະສຳຄັນຂອງລາຍການເຄື່ອນໄຫວ. ຂັ້ນຕອນນີ້ຜູ້ກວດສອບຕ້ອງຫຼຸດຖານຄວາມສ່ຽງດ້ານການຄວບຄຸມທີ່ໄດ້ປະເມີນລົງ ຈຶ່ງສາມາດລວບລວມຫຼັກຖານໄດ້ຢ່າງພຽງພໍ ແລະ ສະແດງຄຳເຫັນຕໍ່ເອກະສານລາຍງານການເງິນໃຫ້ຖືກຕ້ອງທີ່ສຸດກັບຕົວຈິງ. ຜູ້ກວດສອບມີຄວາມຈຳເປັນໃນການວາງແຜນຫຼຸດຄວາມສ່ຽງໂດຍການທົດສອບປະສິດທິຜົນຂອງການລວບລວມ ເຊິ່ງເອີ້ນວ່າການທົດສອບດ້ານການຄວບຄຸມ ເຊັ່ນ ການກວດສອບລະບົບການຂາຍ, ການກວດສອບລາຍເຊັນຂອງຜູ້ມີສິດອະນຸມັດໃນເອກະສານການຂາຍ ແລະ ເອກະສານລາຍຈ່າຍ. ນອກຈາກນີ້ ຜູ້ກວດສອບຕ້ອງປະເມີນມູນຄ່າ ຕໍ່ໄປຈະມາເວົ້າກ່ຽວກັບປະໂຫຍກການວາງແຜນ. ຊຶ່ງປະໂຫຍກການວາງແຜນມີສີ່ປະໂຫຍກ ຄື ລວບລວມຫຼັກຖານຂອງການກວດສອບບັນຊີຢ່າງພຽງພໍ, ສອງ ຊ່ວຍຄວບຄຸມລາຄາໃຊ້ຈ່າຍ, ສາມ ເກີດຄວາມພ້ອມ ມີການລູກຄ້າ ແລະ ປ້ອງກັນ. ສີ່ ພິຈາລະນາເລື່ອງສຳຄັນ ຄວາມສ່ຽງດ້ານຢ່າງເໝາະສົມ. ຫ້າ ມອບໝາຍວຽກງານແກ່ຜູ້ຊ່ວຍ. ຫົກ ປະສານງານກັບຜູ້ອື່ນ. ສອງ ຂັ້ນຕອນການວາງແຜນການກວດສອບບັນຊີມີເຈັດຂັ້ນຕອນຄື ໜຶ່ງ ການຈຳໜ່າຍ, ໜຶ່ງ ການພິຈາລະນາວຽກງານການກວດສອບ ແລະ ວາງແຜນການກວດສອບເບື້ອງຕົ້ນ. ສອງ ສ້າງຄວາມເຂົ້າໃຈທຸລະກິດ ແລະ ຂະແໜງການຂອງເປົ້າໝາຍທຸລະກິດຂອງຜູ້ກວດສອບ. ສາມ ປະເມີນຄວາມສ່ຽງ. ຕໍ່ໄປຈະແມ່ນການພິຈາລະນາຮັບການກວດສອບ ແລະ ການວາງແຜນການກວດສອບບັນຊີເບື້ອງຕົ້ນ. ຈະມີສອງກໍລະນີ ຄືກໍລະນີລູກຄ້າລາຍໃໝ່ ແລະ ກໍລະນີລູກຄ້າລາຍເດີມ. ກໍລະນີລູກຄ້າລາຍໃໝ່ແມ່ນຈະລວບລວມຂໍ້ມູນເບື້ອງຕົ້ນ. ໜຶ່ງ ສົ່ງໜັງສືເຖິງ CPA ກ່ອນ. ສອງ ປະເມີນຄວາມສ່ຽງ. ສາມ ຕັດສິນໃຈຮັບງານ ແລະ ສີ່ ຈັດທຳໜັງສືຕອບຮັບງານ. ກໍລະນີລູກຄ້າລາຍເດີມເນາະ ເຮົາຈະມີການອັບເດດຂໍ້ມູນເບື້ອງຕົ້ນ. ສອງ ປະເມີນຄວາມສ່ຽງ. ສາມ ຕັດສິນໃຈຮັບງານ ແລະ ສີ່ ສ້າງໜັງສືຕອບຮັບງານ. ໃນການສ້າງໜັງສືຕອບຮັບງານເນາະ ຈະມີ ໜຶ່ງ ການແຕ່ງຕັ້ງຜູ້ກວດສອບບັນຊີ, ສອງ ວັດຖຸປະສົງ ແລະ ຂອບເຂດຂອງການກວດສອບ, ສາມ ຄວາມຮັບ ຜິດຊອບຂອງຜູ້ບໍລິຫານ, ສີ່ ຄວາມຮັບຜິດຊອບຂອງຜູ້ກວດສອບບັນຊີ, ຫ້າ ຮູບແບບການລາຍງານ, ຫົກ ຄ່າທຳນຽມໃນການກວດສອບບັນຊີ ແລະ ເຈັດ ລູກຄ້າລົງນາມເຫັນດ້ວຍໃນໜັງສືຕອບຮັບງານ. ຕໍ່ມາແມ່ນການສ້າງຄວາມເຂົ້າໃຈໃນທຸລະກິດ ແລະ ຂະແໜງການຂອງເປົ້າໝາຍທີ່ຖືກກວດສອບ ຫຼື ລວບລວມຂໍ້ມູນກ່ຽວກັບທຸລະກິດທີ່ຖືກກວດສອບ. ໜຶ່ງ ປະໂຫຍດຂອງຂໍ້ມູນກ່ຽວກັບທຸລະກິດທີ່ກວດສອບ ກໍຄື ເພື່ອໃຫ້ເຂົ້າໃຈໃນລະບົບບັນຊີ, ສອງ ເພື່ອລະບຸບັນຫາ ແລະ ຄວາມສ່ຽງສືບເນື່ອງ, ສອງ ການໄດ້ມາເຊິ່ງຄວາມຮູ້ກ່ຽວກັບທຸລະກິດເນາະ. ຊ່ວງກ່ອນຮັບງານແມ່ນຈະເຂົ້າໃຈສະພາບແວດລ້ອມທາງທຸລະກິດ, ສອງ ຮູບແບບທຸລະກິດ, ນະໂຍບາຍການບໍລິຫານງານ. ຊ່ວງຕອບຮັບງານແລ້ວແມ່ນຈະຂໍລາຍລະອຽດເພີ່ມເຕີມທັງໝົດກ່ຽວຂ້ອງກັບການກວດສອບ ເຊັ່ນ ໃບລາຍງານການເງິນປີກ່ອນ. ອັດຕາສ່ວນທາງການເງິນນັ້ນຈະມີຫ້າອັດຕາສ່ວນ, ນັ້ນກໍຄື ອັດຕາສ່ວນວິເຄາະສະພາບຄ່ອງ, ສອງ ອັດຕາສ່ວນຄວາມສາມາດໃນການບໍລິຫານ, ສາມ ອັດຕາສ່ວນວິເຄາະຄວາມສາມາດໃນການສ້າງກຳໄລ, ສີ່ ອັດຕາສ່ວນວິເຄາະຄວາມສາມາດໃນການດຳເນີນງານ, ຫ້າ ອັດຕາສ່ວນວິເຄາະນະໂຍບາຍການເງິນ. ເຊິ່ງຕົວຢ່າງການນຳໃຊ້ອັດຕາສ່ວນທາງການເງິນ, ການວິເຄາະໃນໄລຍະເວລາໜຶ່ງ ທຽບກັບຂະແໜງການດຽວກັນໃນປີ N ເນາະ. ເຊິ່ງໃນອັດຕາສ່ວນນັ້ນນະ ອັນທີໜຶ່ງກໍຄືອັດຕາສ່ວນທາງການເງິນທຶນໝູນວຽນ, ສອງ ອັດຕາສ່ວນຊັບສິນຄ່ອງຕົວ, ສາມ ອັດຕາໝູນຂອງລູກໜີ້ການຄ້າ, ສີ່ ໄລຍະເວລາເກັບໜີ້ສະເລ່ຍ, ຫ້າ ອັດຕາການໝູນຂອງສິນຄ້າໃນສາງ, ຫົກ ໄລຍະເວລາຊຳລະໜີ້ສະເລ່ຍ, ເຈັດ ອັດຕາກຳໄລສຸດທິຕໍ່ຍອດຂາຍ, ເຊິ່ງກິດຈະການນັ້ນ ແລະ ຂະແໜງການນັ້ນຈະບອກຢູ່ໃນຕົວເລກໃນຕາຕະລາງນັ້ນເລີຍ. ຂໍ້ຕໍ່ມານັ້ນກໍຄື ປະເພດຂອງລະບຽບວິທີການວິເຄາະການປຽບທຽບ. ຈາກຕາຕະລາງຂ້າງເທິງນັ້ນ ເຮົາສາມາດສັງເກດເຫັນວ່າ ສະພາບການໂດຍລວມຂອງກິດຈະການຂອງປີດັ່ງກ່າວແມ່ນຢູ່ໃນສະພາບທີ່ດີ ເມື່ອທຽບໃສ່ກັບຂະແໜງການໂດຍສະເລ່ຍ ແລະ ມີຄວາມສາມາດໃນການດຳເນີນງານຢູ່ໃນລະດັບປົກກະຕິ. ເຊິ່ງ ຂໍ້ຕໍ່ມານັ້ນກໍຄືການກຳນົດລະດັບຄວາມມີເນື້ອໃນເນື້ອຫາສຳຄັນ ຫຼື ຄວາມສຳຄັນໂດຍທຽບຖານ ແລະ ການປະເມີນຄວາມສ່ຽງທາງດ້ານການກວດສອບທີ່ຮັບເອົາໄດ້ ແລະ ຄວາມສ່ຽງໃນຕົວ. ຄວາມໝາຍຂອງຄວາມມີເນື້ອຫາສຳຄັນນັ້ນກໍຄືຄວາມສຳຄັນໂດຍການທຽບຖານ, ສອງ ນັ້ນກໍຄືລະດັບຄວາມສຳຄັນໂດຍການທຽບຖານ. ຂໍ້ທີໜຶ່ງ ຫຼັກການກຳນົດລະດັບຄວາມສຳຄັນໂດຍທຽບຖານມີຄື ໜຶ່ງ ການປຽບທຽບຂໍ້ຜິດພາດຫາຂໍ້ຜິດພາດລາຍການໃຫຍ່, ສອງ ການນຳໃຊ້ເອກະສານລາຍງານການເງິນເປັນຖານ, ສາມ ລັກສະນະໃນການສະແດງຂໍ້ມູນທີ່ຂໍຈຳເປັນ, ສີ່ ຂໍ້ຜິດພາດສະເພາະລາຍການຈຳເປັນ, ຈຳນວນເງິນໜ້ອຍ ແຕ່ເມື່ອລວມກໍກາຍເປັນຂໍ້ຜິດພາດລາຍການໃຫຍ່. ຂໍ້ຕໍ່ມາກໍຄືການປະເມີນຄວາມສ່ຽງທາງດ້ານການກວດສອບທີ່ຮັບເອົາໄດ້. ໜຶ່ງ ຄວາມສ່ຽງດ້ານການກວດສອບທີ່ຮັບເອົາໄດ້. ສອງ ຄວາມສ່ຽງໃນຕົວ. ຂໍ້ຕໍ່ມານັ້ນກໍຄືການສ້າງຄວາມເຂົ້າໃຈລະບົບຄວບຄຸມພາຍໃນ ແລະ ການປະເມີນຄວາມສ່ຽງທາງດ້ານການຄວບຄຸມ. ຂໍ້ທີໜຶ່ງ ເຂົ້າໃຈລະບົບຄວບຄຸມພາຍໃນ, ເຊິ່ງໝາຍຄວາມວ່າມີການຄວບຄຸມທີ່ເໝາະສົມກັບຂະໜາດການຂະຫຍາຍຕົວຂອງຕົວມັນ ແມ່ນປັດໄຈສຳຄັນທີ່ມີຜົນຕໍ່ຄວາມຖືກຕ້ອງ ແລະ ຄວາມເຊື່ອຖືຂອງເອກະສານລາຍງານການເງິນ. ສອງ ການປະເມີນຄວາມສ່ຽງທາງດ້ານການຄວບຄຸມ ຈະສ້າງຄວາມເຂົ້າໃຈລະບົບຄວາມຄວບຄຸມພາຍໃນ ທີ່ໄດ້ຈາກການສຶກສາ ແລະ ປະເມີນຜົນການຄວບຄຸມນັ້ນ ແມ່ນເພື່ອພິຈາລະນາເຖິງຄວາມສ່ຽງທີ່ອາດເກີດຂຶ້ນຈາກການທຸດຈະລິດ ຫຼື ຂໍ້ຜິດພາດ. ການທົດສອບການຄວບຄຸມແມ່ນຕ້ອງການຫຼັກຖານກ່ຽວກັບປະສິດທິຜົນຂອງລະບົບບັນຊີ, ລະບົບຄວບຄຸມພາຍໃນ ແລະ ການປະຕິບັດຕາມລະບົບການຄວບຄຸມພາຍໃນຂອງປີການບັນຊີ. ການເລືອກຕົວຢ່າງກ່ຽວກັບການທົດສອບການຄວບຄຸມຈະເໝາະສົມກໍຕໍ່ເມື່ອໄດ້ຫຼັກຖານທີ່ບົ່ງບອກວ່າກິດຈະການມີການປະຕິບັດຕາມລະບົບທີ່ໄດ້ວາງໄວ້. ການທົດສອບສາລະສຳຄັນແມ່ນຕ້ອງການຫຼັກຖານທີ່ສະແດງຂໍ້ມູນທີ່ສະແດງຂັດຕໍ່ຄວາມເປັນຈິງອັນເປັນສາລະສຳຄັນໃນເອກະສານລາຍງານການເງິນ ແລະ ຫຼັກຖານກ່ຽວກັບຄວາມຖືກຕ້ອງຕາມທີ່ຄວນຂອງສິ່ງທີ່ຜູ້ບໍລິຫານໄດ້ໃຫ້ການຮັບຮອງໄວ້ ໄດ້ແກ່ຄວາມມີຢູ່ຈິງ, ຄວາມຄົບຖ້ວນ, ສິດທິ ແລະ ພາລະຜູກພັນ, ການຕີມູນຄ່າ, ການສະແດງລາຍການ ແລະ ການສະແດງຂໍ້ມູນ. ບູລິນ. ການພັດທະນາແຜນການກວດສອບຮອບດ້ານ ປຽບເໝືອນມາດຕະຖານຂອງຜູ້ກວດສອບທີ່ໃຊ້ໃນການປະຕິບັດວຽກງານ, ເຊິ່ງຈະຊ່ວຍໃຫ້ສາມາດກຳນົດລັກສະນະ, ໄລຍະເວລາ ແລະ ກຳນົດຂອບເຂດວິທີການກວດສອບຄວບຄຸມໄດ້ທຸກໆບັນຫາ ເຊັ່ນ ຂອບເຂດຂອງວຽກງານ, ຄວາມເຂົ້າໃຈກ່ຽວກັບທຸລະກິດ, ລະບົບບັນຊີ, ການຄວບຄຸມພາຍໃນ, ການປະເມີນຄວາມສ່ຽງ, ຄວາມສຳຄັນໂດຍທຽບຖານໄລຍະເວລາ, ວິທີການກວດສອບ, ການປະສານງານ, ການສັ່ງການ, ຄວບຄຸມການກວດສອບ, ການທົບທວນຜົນງານ ແລະ ອື່ນໆ. ແຜນການກວດສອບ ຫຼັງຈາກກຳນົດຈຸດເນັ້ນໜັກໃນແຜນການກວດສອບຮອບດ້ານແລ້ວ, ຜູ້ກວດສອບຕ້ອງວາງແຜນການກວດສອບສະເພາະສຳລັບແຕ່ລະປະເພດ ເພື່ອໃຫ້ບັນລຸຕາມວັດຖຸປະສົງຂອງການກວດສອບ. ໂດຍທົ່ວໄປ, ແຜນງານການກວດສອບນຳໃຊ້ສາມວິທີຄື ໜຶ່ງ ທົດສອບດ້ານການຄວບຄຸມ ແລະ ທົດສອບສາລະສຳຄັນຂອງລາຍການເຄື່ອນໄຫວ. ສອງ ລະບຽບການສົມທຽບ, ລະບຽບວິທີການສົມທຽບ. ສາມ ທົດສອບລາຍລະອຽດຂອງຍອດເຫຼືອບັນຊີ. ເຊິ່ງການລາຍງານຂອງບົດຮຽນທັງໝົດຂອງບົດທີ 3 ເຊິ່ງທີ່ພວກນ້ອງຫ້າຄົນໄດ້ລາຍງານມາຈະໝົດພຽງເທົ່ານີ້. ຂໍຂອບໃຈ.